ກຳລັງພິຈາລະນາວັດຈະນານຸກົມຫົວໃໝ່ ເພື່ອກຽມປະກາດໃຊ້ໃນໄວໆນີ້. ໃນລະຫວ່າງວັນທີ 22 ຫາ 24 ເມສາ 2026 ທີ່ຫ້ອງປະຊຸມສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ເປີດກອງປະຊຸມພິເສດ ເພື່ອຮັບຮອງເນື້ອໃນປຶ້ມວັດຈະນານຸກົມພາສາລາວຂຶ້ນຢ່າງເປັນທາງການ, ໂດຍເປັນກຽດເຂົ້າຮ່ວມຂອງທ່ານ ປະລິນຍາເອກ ນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານປະລິນຍາເອກ ພັນຄຳ ວິພາວັນ ທີ່ປຶກສາຄະນະຮັບຜິດຊອບໂຄງການຄົ້ນຄວ້າຮຽບຮຽງວັດຈະນານຸກົມພາສາລາວ, ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ, ພ້ອມດ້ວຍອະດີດການນຳພັກລັດ, ຄະນະກຳມະການຮັບຮອງ, ຜູ້ຕາງໜ້າຈາກກະຊວງ ແລະ ອົງການທຽບເທົ່າກະຊວງ, ພະສົງ, ຜູ້ຊ່ຽວຊານ, ຄະນະທີ່ປຶກສາ ແລະ ຄະນະຮຽບຮຽງເຂົ້າຮ່ວມ. ທ່ານປະລິນຍາເອກ ນາງ ດາລາວອນ ກິດຕິພັນ ກ່າວວ່າ, ກອງປະຊຸມຄັ້ງນີ້ໄດ້ພ້ອມກັນກວດກາ, ພິຈາລະນາ ແລະ ຮັບຮອງເອົາເນື້ອໃນອັນເປັນໝາກຜົນຂອງການຄົ້ນຄວ້າຢ່າງເປັນທາງການ, ເຊິ່ງການສ້າງວັດຈະນານຸກົມຫົວນີ້ ແມ່ນບາດກ້າວທີ່ສຳຄັນໃນການຮັກສາ, ພັດທະນາ ແລະ ເປັນບ່ອນອີງທີ່ເປັນເອກະພາບໃຫ້ແກ່ການຄົ້ນຄວ້າຮ່ຳຮຽນຂອງຄົນຮຸ່ນຫຼັງ. ປຶ້ມເຫຼັ້ມນີ້ແມ່ນໝາກຜົນຂອງຄວາມມານະອົດທົນ ແລະ ການທຸ່ມເທສະຕິປັນຍາຂອງຄະນະກຳມະການ ຮຽບຮຽງມາເປັນເວລາດົນນານ, ຜ່ານຂະບວນການຄົ້ນຄວ້າ, ເກັບກຳຂໍ້ມູນ, ວິໄຈ ແລະ ກວດແກ້ຢ່າງລະອຽດຖີ່ຖ້ວນຫຼາຍຂັ້ນຫຼາຍຕອນ, ນັບຕັ້ງແຕ່ຕອນກະກຽມເກັບກຳຂໍ້ມູນ ແລະ ສ້າງໂຄງຮ່າງປຶ້ມໃນເດືອນກໍລະກົດປີ 2022 ເປັນຕົ້ນມາ. ຜ່ານໄລຍະການຮິບໂຮມ, ຄັດເລືອກ, ປະມວນຄຳສັບ ແລະ ຮຽບຮຽງຂັ້ນບຸກຄົນ, ກວດຜ່ານໃນກຸ່ມ, ກວດແກ້ຈາກຄະນະກວດແກ້ ແລະ ກວດພິສູດອັກສອນ, ໄດ້ຜ່ານຂະບວນການປັບປຸງຄືນຫຼາຍລົບຫຼາຍຕ່າວ ເພື່ອໃຫ້ໄດ້ເນື້ອໃນທີ່ຖືກຕ້ອງຕາມຫຼັກການວິທະຍາສາດ ແລະ ແທດເໝາະກັບຍຸກສະໄໝ. ປັດຈຸບັນໄດ້ສຳເລັດການສ້າງຕົ້ນສະບັບປຶ້ມທີ່ສາມາດນຳມາຜ່ານຄະນະກຳມະການຮັບຮອງ ທີ່ມີເນື້ອໃນຫຼັກຈຳນວນ 1,200 ໜ້າ. ນອກນັ້ນກໍຍັງມີເອກະສານພາກຜະໜວກ, ພາກເພີ່ມຕື່ມທີ່ສຳຄັນ ປະກອບຕື່ມອີກຈຳນວນໜຶ່ງ. ໂອກາດດຽວກັນ, ທ່ານປະລິນຍາເອກ ພັນຄຳ ວິພາວັນ ໄດ້ກ່າວວ່າ, ການນຳພັກລັດ, ໂດຍສະເພາະກະຊວງສຶກສາທິການ ແລະ ກິລາ, ນັກຄົ້ນຄວ້າ, ບັນດາອາຈານພາສາລາວ ພະຍາຍາມປັບປຸງຫຼັກການນຳໃຊ້ພາສາລາວ ແລະ ວັດຈະນານຸກົມພາສາລາວຄັ້ງນີ້ ເປັນການສືບຕໍ່ການປະຕິວັດຂອງປະເທດເຮົາໃນໄລຍະໃໝ່, ຄືການປົກປັກຮັກສາເອກະລາດ ແລະ ພັດທະນາປະເທດຊາດ ກ່ຽວກັບການນຳໃຊ້ໃນຂັ້ນຕໍ່ໄປ. ດັ່ງນັ້ນ, ຂໍໃຫ້ອີງໃສ່ຫຼັກການນຳໃຊ້ພາສາລາວ, ກໍຄືວັດຈະນານຸກົມສະບັບນີ້ເປັນຫຼັກ, ເຊິ່ງວັດຈະນານຸກົມມີຂໍ້ມູນອັນໜັກແໜ້ນ, ຮາກຄຳ, ປະຫວັດຄຳ ແລະ ທີ່ມາຂອງຄຳ ກ່ຽວກັບຄຳສັບນັ້ນໆ. ພ້ອມນີ້ຍັງຮູ້ເຖິງຮີດຄອງປະເພນີທາງສາສະໜາຕ່າງໆ. ສະເໜີເຖິງພາກສ່ວນກ່ຽວຂ້ອງທາງພາກລັດທີ່ມີບົດບາດອອກນິຕິກຳຕ່າງໆ, ຂໍໃຫ້ປັບປຸງການນຳໃຊ້ເປັນກ້າວໆ ຕາມທິດເອກະພາບໃຫ້ໄວເທົ່າທີ່ຈະໄວໄດ້. ມີຂ່າວດີຈະມາບອກ! ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.